ສະບາຍດີທຸກຄົນ. ຄລິບວິດີໂອນີ້ ຊິມານັບເງິນກ່ອນ ວ່າເງິນສົດຍັງເຫຼືອສ່ຳໃດ. ໄປຖອນເງິນເອົາມາແຕ່ໝ່ອງເວັນນີ້ເດ້. ເປັນໄອກໍຍັງບໍ່ເຊົາຢູ່ ຫຼາຍມື້ແລ້ວ ແຕ່ວ່າໄຂ້ເຊົາແລ້ວໄຂ້. ແຕ່ຊິມານັບເງິນກັນ. ໂອເຄ ການບໍ່ໃຫ້ເສຍເວລາ ມານັບເງິນກັນເລີຍກໍແລ້ວກັນ. ຢ່າລືມກົດຕິດຕາມ ແລະ ກົດໄລເອົາໃຫ້ກັນແດ່ເດີທຸກຄົນເດີ. ໂອ້ຍ ກ່ອນສິ້ນປີ ກ່ອນສິ້ນປີ ປີ 2025 ນີ້ ຂໍເອົາໃຫ້ຮອດ 1000 ຊັບ ກໍເປັນຢ່າງດີທຸກຄົນເລີຍ. ດຽວມານັບເງິນກັນ ນີ້ ກອງຢູ່ ເງິນສົດມີ ກໍມີສ່ຳນີ້ນະ. ໄປຖອນເອົາໝ່ອງເວັນນີ້ ຖອນເອົາໄປຊື້ຢາກິນແດ່. ມານັບເງິນກ່ອນ ນີ້ ອັນນີ້ໃບແສນນະ ນີ້ ຖ້າເປັນເງິນບາດໄທກໍຫຼາຍປານໃດວະ? ໄປຄຳນວນເອົາເອງກັນແລ້ວກັນນະ ນີ້ ໄປຄຳນວນເອົາເອງກັນແລ້ວກັນ ນີ້ ໃບ 20 ນີ້ ຫຼືວ່າໃບ 20,000 ກີບນະ ນີ້ ໄປຄຳນວນເອົາເອງອີກກໍແລ້ວກັນນະ. ນີ້ 120,000 ນະ 120,000 130,000 140,000 140,000 150,000 150,000 160,000 160,000 170,000 180,000 180,000 ອັນນີ້ກັບໃບຫຍັງວະ? ໃບ 20,000 ກີບນະນີ້ 20,000 ກີບ ບໍ່ ໃບ 20 ເທົ່າໃດວະ ຕົວນີ້ລືມແລ້ວ ດຽວນັບໃໝ່ກ່ອນນະ. 140,000 150,000 160,000 170,000 180,000 180,000 ທຸກຄົນ. ນີ້ໃບ 5,000 ກີບນີ້ ອັນນີ້ໃບສອງ 180,000 190,000 ສ່ຳນີ້ 190,000 ນະ ຢູ່ໃນນີ້ 190,000 ໂອເຄ ພໍດີ 200,000 ພໍດີ. 200,000 ເປະໆເລີຍ ບໍ່ມີປາຍ 200,000 ເຕັມໆ. ມື້ນີ້ກັບເຮັດຄລິບໄຮ້ສາລະນີ້ ຈັກຄລິບນະ ເຮັດຄລິບໄຮ້ສາລະຈັກຄລິບ. 200,000 ໃນເງິນຢູ່ນີ້. ມື້ເວັນນີ້ກໍໄປຖອນໃນຕູ້ ATM 400,000 ແລ້ວກໍເອົາໄປຊື້ຢາກິນແດ່. ວ່າຄົນບັກໃຫຍ່ ທຳໄມເປັນເງິນບາດໄທຄັກເລີຍນະ. ໂອເຄ ໂອເຄ ເກັບໄວ້ກ່ອນ. ໂອ້ຍ ດຽວຊິພາໄປເບິ່ງລົດຕໍ່ກ່ອນ ລົດທີ່ວ່າສຽງດັງແປກໆນະ ໄປເບິ່ງຄໍທໍ່ລົດກັນ ໄປເບິ່ງຄໍທໍ່ລົດຂາດນະ ວ່າຊິປ່ຽນທໍ່ໃໝ່ຢູ່ ແຕ່ມັນກໍຍັງບໍ່ໄດ້ປ່ຽນ. ໂອເຄ ດຽວໄປເບິ່ງລົດກັນຕໍ່ ໄປເບິ່ງລົດ ຄໍທໍ່ຂາດວະ ຄໍທໍ່ຊອດແລ້ວ ມັນບໍ່ໄດ້ຂາດ ມັນຊອດຊື່ໆ. ດຽວໄປເອົາເກີບກ່ອນ. ຍັງບໍ່ໄດ້ປ່ຽນນະ ບາງທີກະສັ່ງຊື້ມາ ມາຈາກລາຊາດ້າໄດ້ຢູ່ບໍ່? ລາຄາກັບຈັກຫຼາຍປານໃດ ຈຳບໍ່ຮູ້ລາຄາເລີຍ. ນີ້ ທຸກຄົນເຫັນກັນບໍ່ວະ? ໜ້າຊິຢູ່ໝ່ອງນີ້ແຫຼະ. ລົດຄັນນີ້ກໍເປັນເວຟ 100 ລຸ້ນເກົ່ານະ ເວຟ 100 ລຸ້ນເກົ່າ ແບບເກົ່າກຶກເລີຍນະ. ອາຍຸປະມານ 30 ປີ ຫຼືວ່າບໍ່ຮອດນະ ອາຍຸປະມານ 20 ປາຍປີນີ້ແຫຼະ. ໂອເຄ ເຮັດຄລິບໄຮ້ສາລະແດ່ມື້ນີ້ ເຈີກັນໃໝ່ຄລິບໜ້າ ກົດໄລ້ ກົດຕິດຕາມ ກົດກະດິ່ງແຈ້ງເຕືອນ. ໂອເຄ ຫວັງວ່າຊິມີຄົນຕິດຕາມຮອດ 1000 ຄົນນະ ກ່ອນສິ້ນປີ 2025. ໂອເຄ ໄປແລ້ວ ບາຍບາຍ.